ຂະບວນແຫ່ຍອດຊໍ່ຟ້າ. ໄປແຕ່ບ້ານເຮົາ ຕອນບ່າຍຈັ່ງໄປບ້ານອື່ນ ເພາະວ່າໄປບ້ານອື່ນເຮົາໄປຍາວເດີ. ຂະບວນແຫ່ຍອດຊໍ່ຟ້າ. ອາໂລ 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 ໜຶ່ງ ສອງ ສາມ ສີ່. ກ່ອນເຄື່ອນຍ້າຍເນາະ ກໍໄດ້ກະກຽມຄວາມພ້ອມເນາະ ເຕີມນ້ຳມູກນ້ຳມັນ. ໄປນຳກັນທັງເບິດແມ່ນຫ້າຄັນເນາະ. ຂໍຈົບຄລິບໄວ້ແຕ່ສ່ຳນີ້ສາກ່ອນເນາະ ອີພີແລກ ຈາ ສາທຸ.